ການນຳນະຄອນຫຼວງຈັນ ລົງຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍທະຫານຊາຍແດນ 245 ເມືອງປາກງື່ມ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງຈັນຄົບຮອບ 50 ປີ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງຈັນຄົບຮອບ 50 ປີ. ດັ່ງນັ້ນ, ໃນວັນທີ 20 ມັງກອນ 2026 ນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ກຳມະການປະຈຳພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງຈັນ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍທະຫານຊາຍແດນ 245 ເມືອງປາກງື່ມ ນະຄອນຫຼວງຈັນ. ການລົງຢ້ຽມຢາມຄັ້ງນີ້ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງວຽກງານປ້ອງກັນຊາຍແດນໄດ້ຈັດຕັ້ງນຳໃຊ້ກຳລັງປະຈຳຢູ່ສອງຈຸດຄື ຈຸດບ້ານດອນສັງຄີ, ຈຸດແກ້ງຂ້າມຫວ່ານ ບ້ານໜອງຂຽດ. ເຫັນວ່າມີຄວາມສະຫງົບ, ວຽກງານກຽມພ້ອມສູ້ຮົບໄດ້ຈັດຕັ້ງກຳລັງສາລະເວທາງບົກໄດ້ 96 ຄັ້ງ, ທາງນ້ຳ 144 ຄັ້ງ, ປ້ອງກັນກອງປະຊຸມໄດ້ສີ່ຄັ້ງ. ວຽກງານປັບປຸງກໍ່ສ້າງພະນັກງານ ໄດ້ເອົາໃຈໃສ່ປັບປຸງກໍ່ສ້າງພະນັກງານສາມລຸ້ນ, ສາມປະເພດ, ຕິດພັນກັບໜ້າທີ່ການເມືອງຂອງກົມກອງ. ພ້ອມນີ້ຍັງໄດ້ເອົາໃຈໃສ່ປະຕິບັດວຽກງານການອົບຮົມຫັດແອບປະຈຳປີຕາມແຜນການຢ່າງເຂັ້ມງວດ. ໂອກາດນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ໄດ້ມີຄຳເຫັນໂອ້ລົມ ໂດຍຊີ້ນຳໃຫ້ກອງຮ້ອຍທະຫານຊາຍແດນ 245 ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະ ເປັນຕົ້ນວຽກງານປ້ອງກັນຄວາມສະຫງົບລຽບຕາມຊາຍແດນຂອບເຂດຂອງຕົນຮັບຜິດຊອບ ເພື່ອຮັບປະກັນຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນຕອນທ້າຍພິທີຍັງໄດ້ມອບເຄື່ອງຊຸກຍູ້ເປັນຂອງຂວັນກຳລັງໃຈແກ່ອ້າຍນ້ອງທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບຄົບຮອບ 77 ປີ, ເຊິ່ງປະກອບມີນ້ຳດື່ມ 50 ແພັກ, ໝີ່ ຫ້າແກັດ, ແຈ່ວ 17 ແພັກ, ຂຽບໝູ 10 ໂລ, ແນວພັນຜັກ 5 ກິໂລ ແລະ ເງິນສົດ 10 ລ້ານກີບ, ຊຶ່ງກ່າວຮັບໂດຍທ່ານ ພັນໂທ ແກ້ວ ໄຊຍະສິດ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 245 ພ້ອມດ້ວຍຄະນະ.